ສະບາຍດີທຸກຄົນ, ມື້ນີ້ຂ້ອຍຊິມາສະຫຼຸບກ່ຽວກັບການທີ່ວ່າຂ້ອຍແລ່ນເອກະສານ K-1 ວີຊາ ຫຼືວ່າເອກະສານຄູ່ໝັ້ນນັ້ນເອງ. ສຳລັບເຄສຂອງຂ້ອຍເດີ້, ອັນດັບແລກເລີຍເນາະ ກ່ອນຊິຍື່ນເອກະສານໂຕນີ້ໄດ້ຫັ້ນນະ, ຂ້ອຍກັບແຟນຂ້ອຍຫັ້ນນະ ຈະຕ້ອງໄດ້ເຫັນໜ້າກັນກ່ອນເນາະ. ແຟນຂ້ອຍຫັ້ນນະ ລາວໄດ້ບິນມາຫາຂ້ອຍຢູ່ລາວ ແລ້ວພວກເຮົາກໍໄດ້ທຳການໝັ້ນກັນລຽບຮ້ອຍແລ້ວເນາະ. ແລ້ວປານນັ້ນແຟນຂ້ອຍກໍກັບມາເມກາ, ກັບມາເມກາແລ້ວ ແຟນຂ້ອຍຫັ້ນນະ ກໍໄດ້ຍື່ນເອກະສານ, ເອກະສານມັນເອີ້ນວ່າ I-129F. ຝັ່ງອາເມລິກາຈະຕ້ອງໄດ້ຍື່ນເອກະສານໂຕນີ້ໄປ. ຕອນທີ່ວ່າແຟນຂ້ອຍຊິຍື່ນເອກະສານໂຕນີ້ໄປໃຫ້ USCIS ຫັ້ນນະ, ອັນແຟນຂ້ອຍຫັ້ນກະບອກໃຫ້ຂ້ອຍຫັ້ນນະ ຖ່າຍຮູບ 2x2 ແລ້ວກະລາວບອກໃຫ້ຂ້ອຍຂຽນຫັ້ນນະ ເອກະສານເຂົາເຈົ້າເອີ້ນວ່າ intent to marry ຫັ້ນນະ. ແຟນຂ້ອຍນະບອກໃຫ້ຂ້ອຍຂຽນກ່ຽວກັບວ່າພວກຂ້ອຍຮູ້ຈັກກັນໄດ້ຈັ່ງໃດ, ຮູ້ຈັກກັນດົນປານໃດ ອີ່ຫຍັງຫັ້ນນະ, ຂຽນສະຕໍຣີພວກຂ້ອຍຫັ້ນນະລົງມາ ແລ້ວກະເຊັນ. ສະແດງວ່າກ່ອນແຟນຂ້ອຍຊິສົ່ງເອກະສານຫັ້ນນະ, ຂ້ອຍໄດ້ສົ່ງສອງຢ່າງໄປ ກໍຄືຮູບ 2x2 ກັບເອກະສານ intent to marry ນີ້ເປັນພາສາອັງກິດ ແລ້ວຂ້ອຍເຊັນ ແລ້ວຂ້ອຍຫັ້ນນະສະແກນໄປໃຫ້ແຟນຂ້ອຍ ແລ້ວແຟນຂ້ອຍຫັ້ນນະກໍສົ່ງ I-129F ນີ້ນະ ສົ່ງໄປທາງ USCIS. ຈາກນັ້ນເນາະ USCIS ຫັ້ນນະ ຈະໄດ້ຮັບເອກະສານຂອງພວກຂ້ອຍນະ ພາຍໃນ 1 ອາທິດ ຫຼືວ່າ 2 ອາທິດນີ້ແຫຼະເນາະ. ຫຼັງຈາກນັ້ນ USCIS ໄດ້ຮັບເອກະສານແລ້ວ USCIS ຫັ້ນນະ ກໍຊິສົ່ງຕໍ່ໄປ NVC. NVC ຫັ້ນແມ່ນຫຍັງ? NVC ກໍແມ່ນ National Visa Center ເນາະ. ແລ້ວບາດນີ້ NVC ໄດ້ຮັບເອກະສານຂ້ອຍແລ້ວເນາະ. ບາດນີ້ຂ້ອຍຢູ່ລາວ, ບາດນີ້ຂ້ອຍກໍຕ້ອງໄດ້ກຽມເອກະສານ. ອັນດັບແລກແມ່ນຂ້ອຍກໍໄປເຮັດພາສປອດຫົວໃໝ່, ອັນດັບສອງມາ ຂ້ອຍກໍໄປຖ່າຍຮູບ 2x2 ດ້ານຫຼັງແມ່ນໃຫ້ມັນເປັນສີຂາວເດີ້. ອັນດັບສອງແມ່ນຂ້ອຍໄປຖ່າຍຮູບໄວ້ ແລະ ອັນດັບສາມແມ່ນຂ້ອຍໄປເຮັດໃບແຈ້ງໂທດ ແລະ ອັນດັບສີ່ ຂ້ອຍຫັ້ນນະໄປເຮັດໃບແຈ້ງເກີດ, ອັນດັບຫ້າແມ່ນຂ້ອຍໄປເຮັດໃບຮັບຮອງການໂສດ. ຖ້າຜູ້ໃດທີ່ວ່າເຄີຍຢ່າຮ້າງແລ້ວນະ ໃຫ້ພວກເຈົ້າກຽມໃບຢ່າຮ້າງໄປນຳເດີ້, ເພາະວ່າສະຖານທູດເຂົາເຈົ້າຊິຖາມ ຄັນວ່າພວກເຈົ້າຢ່າຮ້າງຫັ້ນນະ. ແລະ ສິ່ງທີ່ສຳຄັນທີ່ສຸດຫັ້ນແມ່ນ ຂ້ອຍຊິໄປຕຽມຮູບພາບ ໄປເປັນເຮັດອັລບັ້ມໄວ້ ເພື່ອຊິໄປໂຊໃຫ້ສະຖານທູດເບິ່ງ. ຮູບພາບຂ້ອຍປິ່ນອອກມາກໍຄື ອັນດັບແລກຫັ້ນແມ່ນແຟນຂ້ອຍຫັ້ນມາຢາມຂ້ອຍເນາະ, ລາວມາຢາມຂ້ອຍນະຢູ່ໄທ, ພວກຂ້ອຍໄປທະເລ ໄປເບິ່ງຫັ້ນເບິ່ງນີ້ນະ, ຂ້ອຍກະປິ່ນອອກມາເຮັດເປັນອັລບັ້ມ. ແລ້ວກະໃນງານໝັ້ນເຮົາ ຂ້ອຍກະຊິປິ່ນຮູບງານໝັ້ນມາ. ທຸກຢ່າງທີ່ພວກເຮົາໄປນະ ຂ້ອຍມີຫຼັກຖານເບິດທີ່ວ່າເອົາໄປໂຊສະຖານທູດ. ແລ້ວກະຂ້ອຍກະຢ້ານສະຖານທູດເຂົາເຈົ້າບໍ່ເຊື່ອແນ່ເນາະວ່າພວກເຮົາມັກກັນແທ້ອີ່ຫຍັງນະ, ຂ້ອຍກະຊິໄປແຄປ Messenger ທີ່ພວກຂ້ອຍນະແຊັດກັນ, WhatsApp ທີ່ພວກຂ້ອຍແຊັດກັນ, ວິດີໂອຄໍພວກຂ້ອຍລົມກັນຊີ້ນະ. ຂ້ອຍຊິແຄປມາເບິດເລີຍທຸກຢ່າງທີ່ພວກຂ້ອຍລົມກັນ ເຮັດເປັນອັລບັ້ມນີ້ ແບບຮູບນີ້ເລີຍ, ຮູບນີ້ເລີຍທີ່ວ່າຂ້ອຍເຮັດເປັນອັລບັ້ມມາລະ ເວລາຂ້ອຍໄປສຳພາດຂ້ອຍກະຊິເອົາໄປນຳຫັ້ນນະ ເພື່ອແບບຄັນເຂົາເຈົ້າຖາມ ແລ້ວກະເຮົາກະມີໂຊໃຫ້ເຂົາເຈົ້າເຫັນອີ່ຫຍັງຫັ້ນນະ. ເອກະສານທີ່ຂ້ອຍເວົ້າມາທຸກຢ່າງຫັ້ນນະ ແມ່ນທຸກຢ່າງມັນຈະຕ້ອງແປເປັນພາສາອັງກິດເບິດເດີ້ພວກເຈົ້າເດີ້. ສຳລັບຂ້ອຍຫັ້ນແມ່ນຂ້ອຍຊິຈ້າງເອເຈັນຊີຢູ່ລາວນະ ເຂົາເຈົ້າຈັດເອກະສານໃຫ້ເນາະ. ເອເຈັນຊີຢູ່ລາວທີ່ວ່າຂ້ອຍຈ້າງນີ້ນະ ແບບວ່າເຮົາກໍບໍ່ໄດ້ເຈັບຫົວກ່ຽວກັບເອກະສານຢູ່ທາງເມືອງລາວເລີຍໄດ໋ ເພາະວ່າລາວຊິເປັນຄົນທີ່ຈັດແຈງເອກະສານໃຫ້ນະ. ລາວຕ້ອງການເອກະສານອີ່ຫຍັງອີ່ຫຍັງ ລາວກໍຊິບອກຂ້ອຍວ່າ ເອີ ເອົາອັນນີ້ມາໃຫ້ອ້າຍແດ່ ເອົາອັນນີ້ມາໃຫ້ອ້າຍແດ່ນະ ຂ້ອຍກໍຊິຕຽມໃຫ້ລາວ. ຂ້ອຍແນະນຳພວກເຈົ້າ ຄັນພວກເຈົ້າແລ່ນເອກະສານນະ ໃຫ້ພວກເຈົ້າຈ້າງເອເຈັນຊີຊະ ເພາະວ່າມັນສະບາຍຫັ້ນນະ. ແລະ ອີກຢ່າງຂ້ອຍກໍເຄີຍແບບວ່າໄປສຳພາດມາກ່ອນຫັ້ນນະ ສາມເທື່ອ ໄປສຳພາດມາແບບ 15 ປີທີ່ແລ້ວແລ້ວແຫຼະ ໄປສຳພາດສາມເທື່ອກໍແບບວ່າເອກະສານບໍ່ຄົບ ແຕ່ລະເທື່ອເອກະສານບໍ່ຄົບອີ່ຫຍັງນະ. ເຮົາມາຈ້າງເອເຈັນຊີຊີ້ນະ ເຂົາເຈົ້າຮູ້ວ່າເຂົາເຈົ້າຊິລຽງເອກະສານຈັ່ງໃດຈັ່ງໃດອີ່ຫຍັງຫັ້ນນະ ວ່າສະຖານທູດເຂົາເຈົ້າຕ້ອງການອີ່ຫຍັງແດ່ ເຂົາເຈົ້າຮູ້ເບິດ. ຂ້ອຍແນະນຳໃຫ້ພວກເຈົ້າຈ້າງເອເຈັນຊີຫັ້ນນະ ມັນຊິແພງແດ່ໜ້ອຍໜຶ່ງກໍຢ່າ ເພາະວ່າເຮົາກໍຕ້ອງສ່ຽງຫັ້ນແຫຼະເນາະ. ຄັນເຮົາໄດ້ໄປ ຄັນເຮົາສຳພາດຜ່ານຊີ້ ມັນກໍໂຊກດີໄປຫັ້ນນະ. ເອີ ແລ້ວຂ້ອຍລືມຢ່າງໜຶ່ງ ຖ້າສົມມຸດວ່າພາສປອດເຈົ້ານະມີຈັກຫົວນະ ມັນມີເຫຼັ້ມເກົ່ານະ ມີຈັກຫົວນະ ກໍໃຫ້ພວກເຈົ້ານະເອົາໄປນຳເດີ້. ແລ້ວກໍປີ້ຍົນທີ່ວ່າແຟນເຈົ້າມາຢາມຫັ້ນນະ ກໍໃຫ້ເກັບໄວ້ ປີ້ທີ່ວ່າລາວມາ ປີ້ທີ່ວ່າລາວເມືອ. ຄັນແຟນເຈົ້າເອົາເມືອ ແລ້ວກໍໃຫ້ລາວຖ່າຍຮູບໄວ້. ພວກເຈົ້າຕ້ອງເກັບລາຍລະອຽດທຸກຢ່າງໃຫ້ມັນເບິດເດີ້. ແລ້ວບັດນີ້ເນາະ ປະມານ 8 ເດືອນ 9 ເດືອນນີ້ແຫຼະ ທາງ NVC ນະ ເຂົາເຈົ້ານະ ສົ່ງເມວມາຫາແຟນຂ້ອຍວ່າ ເຂົາເຈົ້າໄດ້ຮັບເຄສແລ້ວເດີ້ ແລ້ວກະເຂົາເຈົ້າສົ່ງເຄສນຳເບີມາໃຫ້ແຟນຂ້ອຍ ແລ້ວກະ NVC ນະ ກະສົ່ງເຄສນຳເບີນະ ໄປຫາສະຖານທູດອາເມລິກາຢູ່ເມືອງລາວຄືກັນ. ແລ້ວຫຼັງຈາກນັ້ນ ສະຖານທູດອາເມລິການະ ກະເມວມາຫາຂ້ອຍ ບອກວ່າ ເອີ ເຄສນຳເບີເຈົ້າອັນນັ້ນອັນນີ້ເດີ້ ແລ້ວໃຫ້ເຈົ້າຕຽມເອກະສານມາຕາມນີ້ຕາມນີ້ເດີ້ ຫຍັງຫັ້ນນະ ແລ້ວກະໃຫ້ເຈົ້າກຽມຈອງສຳພາດໄດ້ເລີຍ. ແລ້ວບາດນັ້ນຂ້ອຍກໍສົ່ງເຄສນຳເບີນີ້ໃຫ້ເອເຈັນຊີຂ້ອຍເນາະ ແລ້ວບາດນັ້ນຫັ້ນນະ ລາວກໍກອກເອກະສານ DS-160 ໃຫ້ຂ້ອຍ ແລ້ວລາວຫັ້ນນະ ກໍບອກໃຫ້ຂ້ອຍໂອນເງິນໃຫ້ 265 ໂດລາເນາະ ສຳລັບການນັດສຳພາດ ແລ້ວລາວກໍນັດສຳພາດໃຫ້ຂ້ອຍ ແລ້ວລາວກໍນັດໂຮງໝໍໃຫ້ຂ້ອຍ ໂຮງໝໍ Alliance ຫັ້ນນະ ເພື່ອຊິໄປສີດຢາກ່ອນສຳພາດ. ແລ້ວການນັດສຳພາດນີ້ກໍບໍ່ແມ່ນງ່າຍໆໃດ໋ພວກເຈົ້າ ສະຖານທູດເຂົາເຈົ້າບໍ່ໄດ້ເປີດສຳພາດທຸກມື້ໃດ໋ ເຂົາເຈົ້າຊິເປີດເປັນທິດເປັນທິດໄປ ເຮົາຕ້ອງໄດ້ກວດແຕ່ລະມື້ວ່າ ເຂົາເຈົ້າວ່າງມື້ໃດມື້ໃດຫຍັງນະ. ແລະ ຫຼັງຈາກທີ່ຂ້ອຍໄດ້ເຄສນຳເບີນະ ຂ້ອຍກໍຊິຖ້າປະມານ 2 ທິດນີ້ແຫຼະ ແລະ ສະຖານທູດເຂົາກໍເປີດຮັບສຳພາດ ໃຫ້ເຮົາໄປສຳພາດນະ ພວກຂ້ອຍກໍຈອງ ແລ້ວບັດນີ້ຂ້ອຍກໍໄປນັດສີດຢາ ແລະ ອັນນີ້ກໍແມ່ນໃບນັດສີດຢາຂ້ອຍ ໃບນັດສີດຢາຂ້ອຍນະ. ເຂົາເຈົ້າຊິໃຫ້ສອງເທື່ອເນາະ. ແລ້ວຂ້ອຍໄດ້ສີດຢາແມ່ນເທື່ອແລກຫັ້ນນະ ແມ່ນຫົກເຂັມ ຫົກເຂັມ ແລ້ວເທື່ອທີສອງຫັ້ນຂ້ອຍກໍໄປສີດ ຫຼັງຈາກທີ່ຂ້ອຍສຳພາດແລ້ວນະ ຂ້ອຍກໍໄປສີດອີກຫ້າເຂັມ ລວມທັງເບິດຂ້ອຍສີດ 11 ເຂັມ ຂ້ອຍກໍຈ່າຍເງິນໄປ 18,500,000 ຄ່າສະເພາະສີດຢາ. ແລ້ວຫຼັງຈາກນັ້ນຂ້ອຍສີດຢາໄດ້ 2 ທິດ ແລ້ວຂ້ອຍກໍໄດ້ເຂົ້າໄປສຳພາດ. ອັນນີ້ຂ້ອຍກໍມາເລົ່າຄ່າວໆກ່ຽວກັບເຄສຂອງຂ້ອຍໃຫ້ຟັງເນາະພວກເຈົ້າເນາະ. ມີແຕ່ວ່າຖ້າຜູ້ໃດຢາກໃຫ້ຂ້ອຍມາເຮັດຄລິບກ່ຽວກັບວ່າ ມີເອກະສານຫຍັງແດ່ທີ່ວ່າກຽມເຂົ້າໄປສຳພາດ ສະຖານທູດເຂົາເຈົ້າຖາມອີ່ຫຍັງແດ່ອີ່ຫຍັງຫັ້ນນະ ຄັນວ່າມີຄົນສົນໃຈ ຄັນມີຄົນມາຄອມເມັນຄລິບຂ້ອຍຫຼາຍ ມາກົດໄລກົດແຊບໍ ເຂົາເຈົ້າສົນໃຈນະ ຂ້ອຍກໍຊິມາເຮັດວ່າ ກ່ອນຊິເຂົ້າໄປສຳພາດ ເຮົາຈະຕ້ອງຕຽມເອກະສານອີ່ຫຍັງແດ່ ນຳເບີ 1 ຈົນໄປຮອດນຳເບີ 15 ພຸ້ນແຫຼະ ຫຼາຍຢ່າງແຮງພວກເຈົ້າ. ແລ້ວກໍເຂົາເຈົ້າຖາມອີ່ຫຍັງແດ່ຫຍັງຫັ້ນນະ ຂ້ອຍຊິມາເຮັດຄລິບໃຫ້ພວກເຈົ້າເບິ່ງ ຖ້າວ່າມີຄົນສົນໃຈໃດ໋. ແຕ່ຄັນວ່າຂ້ອຍໂພສຄລິບນີ້ໄປ ມັນບໍ່ມີຄົນສົນໃຈຊີ້ ແລ້ວກະຂ້ອຍກະຊິມາເລົ່າແຕ່ສ່ຳນີ້ເນາະ. ໂອເຄ ຂອບໃຈສຳລັບທຸກຄົນເດີທີ່ວ່າເບິ່ງຄລິບວິດີໂອຂ້ອຍ.